ຂໍເຊີນເດີ ຄອບຄົວເຈົ້າພາບ ລູກຫຼານ ຍາດຕິພີ່ນ້ອງເນາະ ເຂົ້າສູ່ພິທີທາງສາສະໜາ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສັກເຂ ກາເມ ຈະ ຮູເປ ກິລິສິຂາລະຕະເຕ ຈັນທາລິເກ ວິມາເນ ທີເປ ລັດເທ ຈະ ຄາເມ ຕະລຸວະນະກະຫາເມ ເຄຫະວັດຖຸມິ ເຂເຕ ພູມມະ ຈາຍັນຕຸ ເທວາ ສະລັດຖາລະວິສະເມ ຍັກຂາ ກັນທະປະນາຄາ ຕິດທັນຕາ ສັນຕິເກຍັງ ມຸນີວະລະວະຈະນັງ ສາທາໂວ ເມ ສຸນັນຕຸ ທຳມະສາວະນະກາໂລ ອະຍັງ ພະທັນຕາ ທຳມະສາວະນະກາໂລ ອະຍັງ ພະທັນຕາ ທຳມະສາວະນະກາໂລ ອະຍັງ ພະທັນຕາ ສຸນັນຕຸ ພົນໂຕ ເຍ ເທວາ ສັງຄະສະມາຄະຕາ ດູລາເທບພະດາເຈົ້າທັງຫຼາຍ ອັນຍັງໃຫຍ່ໃນທຸກທົ່ວສາລະທິດ ຜູ້ຂ້າຂໍໂອກາດອັນເຊີນເທວະດາເຈົ້າທັງຫຼາຍ ຊຶ່ງສະຖິດຢູ່ໃນສວງສະຫວັນຊັ້ນກາມະພົບກໍດີ ຮູປະພົບກໍດີ ກັບທັງພູມມະເທວະດາເຈົ້າທັງຫຼາຍ ຊຶ່ງສະຖິດຢູ່ໃນວິມານເທິງຍອດເຂົາ ແລະ ຮ່ອມໄມ້ຕົ້ນທາງໃນວິຫານປ່າ ແລະ ກໍດອນກໍດີ ໃນເຂດແຄວ້ນດິນແຜ່ນປະຕະພີ ອັນມີເຈົ້າແມ່ທໍລະນີເປັນເຂົາ ຂໍອັນເຊີນເທບພະເຈົ້າຕົນສະຖິດຢູ່ໃນໝູ່ບ້ານເຮືອນຊານປ່າໄມ້ໄພຂະນອງ ຫ້ອງຖ້ຳ ແລະ ພູເຂົາ ແລະ ສະຖານທີ່ນີ້ກໍດີ ແລະ ຂໍອັນເຊີນຍັກຂະ ກັນທະພະ ແລະ ພະຍານາກເຈົ້າທັງຫຼາຍ ຊຶ່ງສະຖິດຢູ່ໃນແມ່ນ້ຳ ແລະ ເທິງບົກທີ່ຫົກບໍ່ຫາກພຽງອ້ອມແອ້ມທີ່ນີ້ກໍດີ ຂໍຈົ່ງສະເດັດມາອະນຸໂມທະນາຮ່ວມສາສະນະພິທີ ເພື່ອຕັກບາດຖວາຍສັງຄະທານອຸທິດເຖິງດວງວິນຍານຂອງພໍ່ຄຳສິງ ວົງສຸເທບ ລວມຝູງຂ້າທັງຫຼາຍຢູ່ທີ່ເຮືອນຫຼັງນີ້ທຸກຕົນທຸກອົງແດ່ກໍຂ້າເທີ້ນ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະ buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Ukāsa vandāmi bhante cetiyaṃ sabbaṃ sabbaṭṭhāne supatiṭṭhitaṃ sārīrikasātuṃ mahābodhiṃ buddharūpaṃ sakalaṃ sadā vacasā manasā ceva vandāmete tathāgate sayane āsane ṭhāne gamane cāpi sabbadā. Ukāsa vandāmi bhante sabbaṃ aparādhaṃ bhante mayā kataṃ puññaṃ sāminā anumoditabbaṃ sāminā kataṃ puññaṃ mayhaṃ dātabbaṃ. Sādhu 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 anumodāmi. Sādhu. Ukāsa mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. Dutiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. Tatiyampi mayaṃ bhante visuṃ visuṃ rakkhaṇatthāya tisaraṇena saha pañca sīlāni yācāma. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Sādhu. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato sammāsambuddhassa. Buddhaṃ saraṇaṃ gacchāmi. Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Tisaraṇagamanaṃ niṭṭhitaṃ. Sādhu. Āma bhante. Pāṇātipātā veramaṇī sikkhāpadaṃ samādiyāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Musāvādā veramaṇī ສິກຂາປະທານິ ສີເລນະສຸຄະຕິງຍັນຕິ ສາທຸ ສີເລນະໂພຄະສຳປະທາ ສາທຸ ສີເລນະນິບພຸຕິງຍັນຕິ ຕັດສະມາສີລັງວິໂສທະເຍ. ເອົາ ກ່າວຄຳຖວາຍເນາະ ເຂົ້າບິນທະບາດ. ຕາມເນາະ ເອົາ ຕັ້ງນະໂມພ້ອມກັນສາມເທື່ອເດີ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ສຳມາສຳພຸດທັດສະ ສຸທິນນັງ ວະຕະເມ ທານັງ ທານັງເມ ປະລິສຸດທັງ ອາສະວະ ຂະຍະວະຫັງ ນິບພານະ ສັງຂະຕັງ ໂຫຕຸ ອະນາຄະເຕ ກາເລ ອິມານິ ມະຍັງ ພັນເຕ ບິນດະປາຕານິ ມາຕະກະພັດຕານິ ອັດຖະປະລິຂາຣາ ໂຈຣານິ ກັບປະລຸກຂານິ ສະປະລິວາລານິ ພິກຂຸສັງຄັດສະ ໂອໂນສະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ບິນດະປາຕານິ ມາຕະກະພັດຕານິ ອັດຖະປະລິຂາຣາ ໂຈຣານິ ກັບປະລຸກຂານິ ສະປະລິວາລານິ ປະຕິຄັນຫະຕຸ ອັມຫາກັງ ທີຄະຣັດຕັງ ຫິຕາຍະ ສຸຂາຍະ ຂ້າແດ່ພະສົງອົງຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີຄອບຄົວ ແມ່ມະນີຈັນ ວົງສຸເທບ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ຂໍນ້ອມຖວາຍ ຊຶ່ງເຂົ້າບິນທະບາດ ພັດຕາຫານ ເຄື່ອງອັດຖະບໍລິຂານ ແປດປະການ ຕົ້ນກາລະພຶກ ແລະເຄື່ອງບໍລິວານ ທັງຫຼາຍເຫຼົ່ານີ້ ແດ່ພະສົງ ຂໍພະສົງຈົ່ງຮັບ ແລະເມື່ອຮັບແລ້ວ ຂໍໃຫ້ເກີດບຸນກຸສົນ ເກີດປະໂຫຍດ ເກີດຄວາມສຸກ ແລະຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ. ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນກຸສົນນີ້ ໄປເຖິງດວງວິນຍານ ຂອງພໍ່ຄຳສິງ ຫຼື ພໍ່ພໍ ວົງສຸເທບ ທີ່ໄດ້ມໍລະນະກຳໄປນັ້ນ ຊຶ່ງມໍລະນະກຳຢູ່ປະເທດສະຫະລັດອາເມລິກາ ຂໍໃຫ້ມາຮັບເອົາສ່ວນບຸນກຸສົນ ທີ່ທາງຄອບຄົວ ຍາດພີ່ນ້ອງ ໄດ້ອຸທິດໃຫ້ໃນວັນນີ້ ເໝືອນດັ່ງຕົນໄດ້ກະທຳເອງນັ້ນເທີນ. ຖ້າທີ່ໃດມີທຸກ ຂໍໃຫ້ພົ້ນຈາກທຸກ, ຖ້າທີ່ໃດມີສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະ າພຸ້ນເທີນ. ສາທຸ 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 ອະນຸໂມທາມິ. ເອົາມາເຄນອາຈານ ເອົາໄປ. ເອົາແມ່ມະນີຈັນໄປຖວາຍອາຈານ ໄປກິນອາຈານ ທາງຝ່າຍນີ້ລະມັນຈັ່ງກໍ່ຄືນ. ສາທຸ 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 ອະນຸໂມທາ. Brahmā ca lokādhipatī sahampatī katañjalī andhivaraṃ ayācatha. Santīdha sattāpparajakā sātikā desetu dhammaṃ anukampimaṃ pajaṃ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອັດເສວະ ກິດຈະມາກັບປັງ ໂກ ສັນຍາ ມະລະນັງ ສຸເວ ນະຫິ ໂຫ ສັງຄະລັນເຕນະ ມະຫາເສເນນະ ມັດຈຸນາຕິ. ອິໂຕ ປະລັງ ສັດຖະຈັງ ທຳໂມ ໂສຕັບໂພ ທີຕິ. ນະ ບັດນີ້ຈະໄດ້ສະແດງທຳມະກະຖາ ອັນເປັນຄຳສັ່ງສອນຂອງອົງພະສຳມາສຳພຸດທະເຈົ້າ ເພື່ອເປັນເຄື່ອງສົດສົງອົງສັດທາ ເພີ່ມພູນປຸນຍະລາສີ ບຳເພັນປັນຍາບາລະມີຂອງທ່ານເຈົ້າພາບ ເຈົ້າສັດທາ ອຸປາສົກ ອຸປາສິກາ ທີ່ໄດ້ຮ່ວມກັນເຮັດບຸນທັກຂິນານຸປະທານ ອຸທິດກະລະປະນາຜົນ ເຖິງຜູ້ທີ່ທຳກາລະ ຜູ້ວາຍຊົນຈາກໄປ ຄືທ່ານພໍ່ພໍ່ ວົງສຸເທບ ທີ່ລ່ວງລັບຈາກໄປ. ເພິ່ນໄດ້ລະສັງຂານ ທຳກາລະກິລິຍາຢູ່ທີ່ສະຫະລັດອາເມລິກາໃນມື້ນີ້. ອຸປາສົກ ອຸປາສິກາທັງຫຼາຍ, ໂດຍສະເພາະທ່ານເຈົ້າພາບ ເຈົ້າສັດທາ ຄືແມ່ມະນີຈັນ ວົງສຸເທບ ທີ່ເປັນພັນລະຍາຂອງຜູ້ທີ່ທຳກາລະກິລິຍາ ແລະ ຍາດຕິພີ່ນ້ອງໃກ້ຊິດ ກໍໄດ້ເຮັດບຸນກຸສົນຫາຜູ້ທີ່ລ່ວງລັບໄປ ດ້ວຍຄວາມຄິດຮອດຄິດເຖິງ, ດ້ວຍຄວາມຮັກຄວາມແພງ, ດ້ວຍຄວາມກະຕັນຍູ, ດ້ວຍຄວາມເຄົາລົບເຊິ່ງກັນແລະກັນ ກໍໄດ້ບຳເພັນບຸນ. ການທີ່ພວກເຮົາໄດ້ບຳເພັນບຸນເຖິງຜູ້ທີ່ລ່ວງລັບຈາກໄປ ທີ່ມີຄຸນຕໍ່ຕົນ ເປັນທີ່ຮັກຂອງຕົນ ຖືວ່າພວກເຮົາໄດ້ທຳສິ່ງທີ່ດີງາມ, ສິ່ງທີ່ປະເສີດໄວ້ສຸດທ້າຍ. ອັນນີ້ເປັນຄຳສອນທີ່ພະພຸດທະເຈົ້າຊົງສອນໄວ້ ວ່າເມື່ອໃດລະລຶກເຖິງຜູ້ມີຄຸນ, ຜູ້ເປັນທີ່ຮັກຂອງຕົນ, ທີ່ລ່ວງລັບຈາກໄປ ຈະເປັນຍາດຕິພີ່ນ້ອງ ເປັນພໍ່ເປັນແມ່ ເປັນສາມີພັນລະຍາ ເປັນລູກເຕົ້າ ປູ່ຍ່າຕາຍາຍກໍດີ ເມື່ອລະລຶກເຖິງບຸກຄົນອັນເປັນທີ່ຮັກເຫຼົ່ານັ້ນແລ້ວ ທີ່ລ່ວງລັບຈາກໄປ ເພິ່ນວ່າມີແຕ່ແນວດຽວ ຄືໃຫ້ທຳບຸນ ໃຫ້ຖວາຍທານ ໃຫ້ບຳເພັນສິນ ນີ້ຈະເປັນປະໂຫຍດເກື້ອກູນແກ່ຜູ້ທີ່ລ່ວງລັບຈາກໄປ ແລະກະແກ່ຕົວເຮົາເອງ. ບາງຄົນອາດຈະໄປເວົ້າວ່າ ເອີ ເພິ່ນລ່ວງລັບຈາກໄປແລ້ວ ເພິ່ນຈາກພວກເຮົາໄປແລ້ວ ເຮັດບຸນເຮັດກຸສົນນຳຊິໄດ້ຢູ່ບໍ່? ບາງຄົນກໍ ໂອ້ ຕາຍແລ້ວກໍແລ້ວໄປ ເອົາໄປຖິ້ມ ເອົາດູກ ເອົາອັດຖິໄປຖິ້ມລົງນ້ຳແລ້ວກໍແລ້ວ ຕາຍແລ້ວກໍແລ້ວໄປ ເພິ່ນບໍ່ຮັບຮູ້ນຳດອກ. ນີ້ພວກໜຶ່ງເພິ່ນເອີ້ນວ່າພວກອະເຫຕຸກະທິດຖິ ແລ້ວກະອະກິລິຍາທິດຖິ ເປັນມິດສາທິດຖິໃນຢ່າງໜຶ່ງໄດ໋. ພວກທີ່ເວົ້າວ່າຕາຍແລ້ວກໍແລ້ວໄປ ບຸນບາບພວກເຮົາບໍ່ເຫັນ ບໍ່ເປັນໂຕມາດອກ ເອົາຕົວເອງໃຫ້ມັນດີກໍພໍ. ພວກທີ່ວ່າຈັ່ງຊີ້ ແລ້ວກໍຊາດກ່ອນຊາດໜ້າບໍ່ມີ ພວກທີ່ເຊື່ອເພິ່ນເອີ້ນວ່າອະເຫຕຸກະທິດຖິ ອະກິລິຍາທິດຖິ ຫຼືບາງຄັ້ງວ່າອຸດເສທະທິດຖິ ແປວ່າຄວາມເຫັນຜິດ ທີ່ເຫັນວ່າຂາດສູນໄປ ຕາຍແລ້ວແລ້ວໄປ. ເພາະສະນັ້ນພວກເຮົາບໍ່ເປັນຈັ່ງຊັ້ນ ຊາວພຸດ ມັນໄດ້ກ່າວໄວ້ເມື່ອວານກ່ອນນັ້ນວ່າ ໂລກເປັນແຕ່ພຽງພວກເຮົາມາອາໄສຢູ່ຊົ່ວຄາວ. ຮູບຮ່າງກາຍທີ່ເຮົາປາກົດຢູ່ໃນໂລກນີ້ ຈະເປັນແຕ່ພຽງຮູບລັກ ຮູບແບບຊີວິດໜຶ່ງ ໃນພົບໜຶ່ງຊາດໜຶ່ງ ເຊິ່ງກຳເປັນຜູ້ຕົກແຕ່ງ ກຳເກົ່າເປັນຜູ້ຕົກແຕ່ງ. ຮ່າງກາຍຂອງພວກເຮົານີ້ຖືກກຳເກົ່າຕົກແຕ່ງ. ກຳເກົ່າອັນໃດ? ກຳເກົ່າມາຈາກພໍ່ຈາກແມ່, ກຳເກົ່າມາຈາກບຸນກຸສົນ ບຸນບາບທີ່ຕົກແຕ່ງໃຫ້ມາຢູ່ໃນຮູບລັກ ໃນສະພາບແຫ່ງຊີວິດຂອງຄວາມເປັນມະນຸດ. ທັງກຳເກົ່າກຳໃໝ່ ເມື່ອມາເກີດຂຶ້ນດ້ວຍກຳເກົ່າແລ້ວ ເຮົາກໍມາສ້າງກຳໃໝ່. ສ້າງກຳໃໝ່ກໍຄືພວກເຮົາດຳລົງຊີວິດຢູ່ແຕ່ລະມື້ແຕ່ລະເວັນ. ເມື່ອໃດພວກເຮົາຍັງດຳລົງຊີວິດຢູ່ແຕ່ລະມື້ແຕ່ລະເວັນ, ພວກເຮົາສ້າງກຳໃໝ່ໄປເລື້ອຍ, ເຊິ່ງມີທັງກຳດີກຳຊົ່ວ. ຜູ້ໃດມີປັນຍາກໍຫຼີກເວັ້ນກຳຊົ່ວ, ທຳແຕ່ກຳດີ. ຜູ້ທີ່ບໍ່ມີປັນຍາ ກໍພາກັນຂົ່ມຈິດຂົ່ມໃຈຕົວເອງບໍ່ໄດ້, ກໍທຳຕາມຈິດຕາມໃຈ, ສ່ວນຫຼາຍກໍໄຫຼໄປໃນທາງທີ່ບໍ່ດີ, ກຳຕົວນັ້ນ. ທີນີ້ກຳເກົ່ານີ້ພວກເຮົາແກ້ໄຂບໍ່ໄດ້. ກຳທີ່ເກີດຂຶ້ນມາແລ້ວ ມີຫູ ມີຕາ ມີປາກ ມີດັງ ມີຮູບຮ່າງລັກສະນະດັ່ງນີ້ ມີເພດ ຄືເປັນເພດຍິງ ຫຼືເປັນເພດຊາຍ ພວກເຮົາແກ້ບໍ່ໄດ້ເດ້. ບາງຄົນບໍ່ເຫັນວ່າເກີດຂຶ້ນມາມີເພດເປັນເພດຊາຍ ແຕ່ວ່າຈິດໃຈມັນຢາກເປັນຍິງກໍມີ. ບາງຄົນມີເພດເປັນເພດຍິງ ແຕ່ຈິດໃຈມັນເປັນຊາຍກໍມີ, ແຕ່ວ່າໄປແກ້ໄຂບໍ່ໄດ້. ແກ້ໄດ້ທີ່ສຸດຄູ່ມື້ນີ້ກໍຄືຜ່າຕັດ, ມັນກໍຍັງເປັນຢູ່ຄືເກົ່າ ແມ່ນບໍ່? ເພາະສະນັ້ນ ກຳເກົ່ານີ້ພວກເຮົາແກ້ໄຂບໍ່ໄດ້ ເພາະມັນຜ່ານໄປແລ້ວ. ແຕ່ວ່າກຳໃໝ່ໃນປັດຈຸບັນນີ້ ພວກເຮົາປັບປຸງ ແກ້ໄຂ ປ່ຽນແປງມັນໄດ້ໃນປັດຈຸບັນ, ກຳໃນປັດຈຸບັນ. ທີນີ້ກຳເກົ່າ ຫຼືວ່າອະດີດ ເປັນເຄື່ອງເຕືອນສະຕິ, ເປັນບົດຮຽນ, ເປັນເຄື່ອງເຕືອນສະຕິ, ເປັນສິ່ງທີ່ສອນພວກເຮົາ. ແຕ່ ຕ່ວ່າອະນາຄົດ ກຳໃນເບື້ອງໜ້າ ພວກເຮົາສ່ອງບໍ່ເຫັນ ມັນບໍ່ແນ່ນອນ. ແຕ່ກຳປັດຈຸບັນ ຄວາມຢູ່ໃນປັດຈຸບັນເປັນສິ່ງທີ່ພວກເຮົາຈະເຮັດໃຫ້ມັນເປັນໄປຢ່າງໃດ. ນີ້ເຮົາເຮັດໃຫ້ມັນເປັນໄປໄດ້ ເຮົາເຮັດໃຫ້ມັນເປັນໄປໄດ້ດ້ວຍກຳໃນປັດຈຸບັນ ຄືຖ້າຢາກດີຢາກງາມ. ເອົາ ບາດນີ້ສິ່ງທີ່ເປັນກຳເກົ່າໃນອະດີດ ເພິ່ນເອີ້ນວ່າ ປຸບເພກະຕະປຸນຍະຕາ ຜົນບຸນຜົນບາບ ທີ່ເຮັດໃຫ້ພວກເຮົາມາຢູ່ໃນສະພາບລັກສະນະເປັນມະນຸດ. ຜູ້ໃດມີສິນຫ້າກໍຈະໄດ້ເກີດມາເປັນມະນຸດ. ທີນີ້ການໄດ້ເກີດມາເປັນມະນຸດນັ້ນແລ້ວ ຜູ້ໃດເຄີຍໃຫ້ທານໄວ້ ຜູ້ນັ້ນເກີດຂຶ້ນມາກໍໄດ້ຊີວິດທີ່ສົມບູນດ້ວຍໂພຄະຊັບສົມບັດ ມີໂພຄະຊັບສົມບັດ ໄດ້ຢູ່ໄດ້ບໍລິໂພກຢ່າງເປັນສຸກ. ອັນນີ້ພວກທີ່ເຄີຍໃຫ້ທານໄວ້. ພວກໃດເຄີຍຮັກສາສິນໄວ້ ເຄີຍບູຊາ ເຄີຍປະພຶດວະຈີສຸດຈະລິດ ເກີດຂຶ້ນມາກໍມີຮູບຮ່າງສັນຖານງົດງາມ ມີໜ້າຕາໜ້າເບິ່ງໜ້າຊົມ. ຜູ້ໃດໄດ້ຟັງທຳໄວ້ ໄດ້ເຄີຍຈະເລີນພາວະນາໄວ້ ຍິນດີໃນການຟັງທຳ ສຶກສາທຳ ບຸກຄົນນັ້ນເກີດຂຶ້ນມາມີສະຕິຜະຫຍາປັນຍາ. ບຸກຄົນໃດໄດ້ຂົນຂວາຍຜູ້ອື່ນໃຫ້ທຳຄຸນງາມຄວາມດີ ຊັກຊວນຜູ້ອື່ນໃຫ້ບຳເພັນທານບຳເພັນສິນ ຄົນນັ້ນເກີດຂຶ້ນມາມີບໍລິວານ ມີຍາດຕິພີ່ນ້ອງຫຼາຍ. ຄົນໃດເປັນຜູ້ປະພຶດອ່ອນນ້ອມຖ່ອມຕົນ ມີຄວາມເຄົາລົບຢຳເກງນົບໄຫວ້ ເຊິ່ງຜູ້ຊົງສິນຊົງທຳ ພະສົງອົງຄະເຈົ້າເປັນຕົ້ນ ຄົນນັ້ນເກີດຂຶ້ນມາເປັນຜູ້ເກີດໃນຕະກູນສູງ ເປັນຜູ້ເກີດໃນຕະກູນມີຍົດສັກສູງ. ອັນນີ້ເປັນຜົນກຳອັນດີງາມ. ທີນີ້ຜົນກຳທາງເສຍ ແມ່ນວ່າໄດ້ຮັກສາສິນໄວ້ຢູ່ກໍຕາມ ແຕ່ວ່າບໍ່ເຄີຍໄດ້ໃຫ້ທານ ເກີດມາເປັນມະນຸດ ໄປອັດຕະຄັດຍາກຈົນລຳບາກ. ເຮົາມາສັງເກດເບິ່ງຄົນບາງຄົນນະ ບໍ່ໄດ້ເຄີຍໃຫ້ທານໄວ້ ເຮັດວຽກເຮັດງານອາບເຫື່ອຕ່າງນ້ຳ ຈົນບໍ່ມີຮອດເວລາພັກ ເວລາຜ່ອນ ເວລານອນ ແຕ່ວ່າກໍຍັງພໍແຕ່ລ້ຽງປາກ ບໍ່ພໍຮັ່ງ ບໍ່ພໍມີ ບໍ່ພໍລ້ຳ ບໍ່ພໍລວຍ ບາງເປັນແບບກໍມີ. ແຕ່ບາງຄົນນັ່ງຢູ່ໃນຫ້ອງແອຊື່ໆ ໄດ້ເງິນເປັນນາທີຈັ່ງຊີ້ນະ ເຮົາມາສັງເກດເບິ່ງນະ. ພວກເສດຖີໂລກທັງຫຼາຍນະ ນາທີໜຶ່ງເຂົາໄດ້ເປັນຫຼາຍລ້ານຈັ່ງຊີ້ນະ ມື້ໜຶ່ງມັນຊິຈັກນາທີຊັ້ນນະ. ເພາະສະນັ້ນ ພວກນີ້ເຄີຍໃຫ້ທານແລ້ວ ພວກທີ່ບໍ່ເຄີຍໃຫ້ທານໄວ້ ແມ່ນວ່າພາກພຽນພະຍາຍາມ ແຕ່ບຸນມັນບໍ່ເກື້ອໜູນ ກໍລຳບາກ ກໍຍັງລຳບາກຢູ່. ກຳເກົ່າເປັນເຄື່ອງດຶງຈອງ ອາໄສກຳໃໝ່ຄືຄວາມອົດທົນ ຄວາມພາກພຽນພະຍາຍາມ ຈຶ່ງພໍດຳລົງຢູ່ໄດ້. ທີນີ້ຄົນບາງຄົນເກີດຂຶ້ນມາເປັນມະນຸດແລ້ວກໍຕາມ ແຕ່ວ່າບໍ່ໄດ້ຮັກສາສິນໃຫ້ດີໃຫ້ງາມ ບໍ່ໄດ້ປະພຶດກາຍສຸດຈະລິດ ວະຈີສຸດຈະລິດອັນດີງາມໄວ້ ເກີດຂຶ້ນມາຮູບຮ່າງໜ້າຕາບໍ່ງົດບໍ່ງາມປານໃດ. ກໍເພາະສ່ຳນັ້ນວ່າຊັ້ນ ບາງຄົນກໍແຮ່ງຂີ້ຮ້າຍທ້າຍເປ ບາດນີ້ມັນເປັນຈັ່ງຊັ້ນ. ທີນີ້ບາງຄົນນີ້ເກີດຂຶ້ນມາເປັນມະນຸດດ້ວຍກັນ ແຕ່ວ່າເກີດໃນຕະກູນຕ່ຳຕ້ອຍ ດ້ອຍຊັບດ້ອຍອຳນາດນະ ເກີດຂຶ້ນມາອະນາຖາຈັ່ງຊີ້ນະ ນັ້ນເພາະວ່າບໍ່ເຄີຍປະພຶດອ່ອນນ້ອມຖ່ອມຕົນ ເປັນຜູ້ມີຄວາມແຂງກະດ້າງ. ບຸກຄົນບາງຄົນນີ້ ເວລາຟັງທຳ ບໍ່ຍິນດີໃນການຟັງທຳ ບໍ່ຕັ້ງໃຈຟັງທຳ ບໍ່ສຶກສາທຳ ເກີດຂຶ້ນມາເປັນມະນຸດກໍຕາມ ແຕ່ວ່າສະຕິຜະຫຍາປັນຍາບໍ່ສະຫຼາດ ບໍ່ຫຼັກແຫຼມ. ອັນນີ້ທັງໝົດລ້ວນແຕ່ເປັນກຳເດ້. ບາງຄົນເກີດຂຶ້ນມາອາຍຸໝັ້ນຍືນຍາວ ບໍ່ເຈັບບໍ່ໄຂ້ ຈົນໝົດອາຍຸໄຂຈຶ່ງຕາຍ. ອັນນີ້ພວກນີ້ນະບໍ່ເຄີຍຂ້າສັດນະ ບໍ່ເຄີຍຂ້າສັດ. ພວກໃດເກີດຂຶ້ນມາອາຍຸສັ້ນແມ່ນຂ້າສັດຫຼາຍ. ພວກໃດເກີດຂຶ້ນມາແບບປ່ວຍມາຕັ້ງແຕ່ມື້ເກີດກໍມີນະ ຊິຕາຍກໍບໍ່ຕາຍຈັກເທື່ອ. ຫາກອາຍຸຈົນວ່າຍືນ ເປັນ 70 80 90 ປີ ຍັງມີຍາທ່ານອົງໜຶ່ງນີ້ ເພິ່ນເກັ່ງຢູ່ທາງຝັ່ງໄທ ສະຕິປັນຍາເກັ່ງ ແຕ່ວ່າປ່ວຍເປັນມື້ເກີດ ເຈັບປ່ວຍອອດໆແອດໆ ຈົນວ່າເອົາໄປບວດ ໄປບວດເປັນຕົວຕັ້ງແຕ່ອາຍຸ 7-8 ປີ ກໍລາວບວດ ຫາກບໍ່ຕາຍຈັກເທື່ອ. ເຂົ້າແຕ່ໂຮງພະຍາບານ ຮຽນຈົບຊັ້ນສູງ ຮຽນຈົບວິຊາຄວາມຮູ້ຊັ້ນສູງ ເກັ່ງເປັນປາດຂອງຄະນະສົງໄທໃນປັດຈຸບັນ. ດຽວນີ້ 92 ປີ ຍັງບໍ່ຕາຍຢູ່ ປ່ວຍມາຕັ້ງແຕ່ນ້ອຍໆ. ອັນນີ້ ພວກນີ້ບຽດບຽນສັດ ແຕ່ບໍ່ເຄີຍຂ້າສັດ ບຽດບຽນໃຫ້ມັນລຳບາກນະ ຄືໄປບຽດບຽນສັດ ອາດຈະບຽດບຽນດ້ວຍຄວາມມ່ວນ. ບາງຄົນນີ້ ອາດຕະມາເຄີຍສັງເກດ ພວກເດັກນ້ອຍຢູ່ແຖວເຂດຊົນນະບົດ ເຂົາເຈົ້າເຄີຍໄປຫາໄລ່ໜູໄລ່ນົກນະ ອັນເພິ່ນມາເຫັນນົກເຫັນໜູນີ້ກໍແມ່ນຢາກນັ້ນໂລດໃດ໋ ໃນເມືອງນະ ຢາກໄປໄລ່ ຢາກໄປຫຍັງມັນເລີຍ ເຮົາຈົນໄດ້ເຕືອນນະ ຂະໜາດມາບວດເດ້ ເຮົາວ່າລູກເນນ ເຮົາມາບວດແລ້ວເຮົາຈະໄປບຽດບຽນສັດເດ້ ນັ້ນບໍ່ແມ່ນສະມະນະເດ້ ຍັງໄປບຽດບຽນສັດຢູ່. ມີຈົວອົງໜຶ່ງແຕ່ກີ້ຢູ່ວັດໂພມາ ກໍອອກຊື່ແລ້ວ ເປັນຈົວນ້ອຍ ອາຍຸປະມານ 7 ປີນີ້ແຫຼະ. ໂອ້ ເຫັນແມວນີ້ມັນແງວ ແງວ ວ່າແມວນ້ອຍເຂົາເອົາໄປປ່ອຍວັດ ພວກໄປອອກກິລາ ພວກເອົາແມວໄປປ່ອຍວັດ. ບັດນີ້ມັນແງວ ແງວມານັ້ນນະ ເອົາຈັບຫວີເຂົ້າກໍໄຜ່ເລີຍ ຈັບແມວນ້ອຍຫວີເຂົ້າກໍໄຜ່ເລີຍ. ກໍຈິດໃຈຂະໜາດ ກໍເລີຍສອນ ເດັກນ້ອຍ ຢ່າໄປເຮັດຈັ່ງຊັ້ນເດ້ລູກ ບາບເດ້ ນະ ສອນເຂົາ ສອນເຂົາ ອົບຮົມເຂົາ ວ່າຈິດໃຈພື້ນຖານມັນເປັນຈັ່ງຊັ້ນ ມັກບຽດບຽນສັດ. ອັນນີ້ລະເຮັດໃຫ້ເຈັບໃຫ້ປ່ວຍ. ພວກໃດບໍ່ເຈັບບໍ່ປ່ວຍຈັກເທື່ອ ບໍ່ເປັນຫຍັງ ໝູ່ເຂົ້າໂຮງພະຍາບານ ເຈົ້າຂອງກໍບໍ່ເຂົ້າ ມີໂລກມີໄພກໍຍັງບໍ່ເປັນນຳເພິ່ນຈັກເທື່ອນະ. ອັນນີ້ພວກນີ້ບໍ່ເຄີຍບຽດບຽນສັດເດ້. ເພາະສະນັ້ນ ກຳທຸກຢ່າງ ມັນມີເຫດມີຜົນຂອງມັນເດີ. ນີ້ພວກເຮົາມາພົບກັນຢູ່ຊົ່ວຄັ້ງຊົ່ວຄາວໃນໂລກນີ້ນະ ມາພໍ້ກັນຄາວໜຶ່ງ ມາທຳກຳໃໝ່. ພວກເຮົາເຮັດຈັ່ງໃດຈຶ່ງຈະໃຫ້ມັນດີໃນເບື້ອງໜ້າ? ເພິ່ນເອີ້ນວ່າ ຢ່າ ພວກເຮົາເຫັນປັດຈຸບັນນີ້ ທີ່ສະພາບມັນເປັນໃນປັດຈຸບັນນີ້ ພວກເຮົາສ່ອງເຫັນໃນອະດີດ ອະດີດທີ່ເຄີຍທຳມາ. ຖ້າເຮົາຄິດຈັ່ງຊັ້ນລະ ພວກເຮົາຈະປັບປຸງປ່ຽນແປງໃນປັດຈຸບັນ. ບາງຄົນນີ້ພົບຄວາມທຸກຄວາມຍາກ ພົບບັນຫາ ໄປໂທດແຕ່ອະດີດກໍມີ ກໍບໍ່ດີເດ້. ໄປໂທດແຕ່ດວງຊະຕາ ໄປໂທດຕັ້ງແຕ່ອີ່ຫຍັງ ແນວອື່ນພຸ້ນນະ ບໍ່ເບິ່ງເຫດຜົນຄຳໃນປັດຈຸບັນ. ຢ່າງພວກເຮົານີ້ເນາະ ຢ່າງຄອບຄົວຂອງພໍ່ແມ່ມະນີຈັນ ທີ່ໄດ້ມາພົບມາພໍ້ກັນ ນີ້ກໍແມ່ນບຸນກຳນຳແທ້. ບໍ່ມີເຫດໃດບັງເອີນໃນໂລກນີ້ເດີ. ໃຫ້ຈື່ໄວ້ວ່າບໍ່ມີເຫດໃດເປັນເລື່ອງເກີດຂຶ້ນລອຍໆ ຫຼື ບັງເອີນ. ທຸກຄົນທີ່ພວກເຮົາມາພົບພໍ້ກັນ ມາເປັນມິດເປັນສະຫາຍ ມາເປັນຄູ່ສາມີພັນລະຍາ ມາເປັນຄູບາອາຈານ ມາເປັນພໍ່ເປັນແມ່ ລ້ວນແຕ່ມີກຳກ່ຽວຂ້ອງກັນ. ມາເປັນສັດຕູຄູ່ເວນກໍຄືກັນນະ ສັດຕູຄູ່ເວນຈອງກຳກັນນະ. ຄືກັນກັບວ່າກຽດກັນມາບໍ່ຈັກເທົ່າໃດປີນະ ອັນນັ້ນກໍແມ່ນລ້ວນແຕ່ເຄີຍສ້າງກຳອັນບໍ່ດີຮ່ວມກັນ. ຖ້າພວກເຮົາຮູ້ຈັກເຂົ້າໃຈ ເຮົາເບິ່ງສະພາບປັດຈຸບັນ ສ່ອງເຫັນອະດີດ ແລ້ວເອົາອະດີດນັ້ນມາເປັນບົດຮຽນ ເພື່ອຈະປັບປຸງກຳໃນປັດຈຸບັນ. ທີນີ້ເຮົາຢາກຮູ້ວ່າໃນເບື້ອງໜ້າ ໃນອະນາຄົດມັນເປັນຈັ່ງໃດ? ເບິ່ງກຳໃນປັດຈຸບັນນີ້ທີ່ກະທຳ. ຖ້າກະທຳກຳອັນດີອັນງາມໄວ້ແລ້ວ ພວກເຮົາບໍ່ຕ້ອງຫ່ວງອະນາຄົດ. ສ້າງເຫດມັນດີ. ຖ້າໃນປັດຈຸບັນນີ້ພວກເຮົາກະທຳບໍ່ໄດ້ ເຮັດບໍ່ໄດ້ ເຮັດຍາກ ຫຼືບໍ່ເຮັດກຳອັນດີອັນງາມເລີຍ ກໍບໍ່ຕ້ອງເວົ້າວ່າ ໃນເບື້ອງໜ້າເຮົາຈະມີຄວາມສຸກຄວາມຈະເລີນຢ່າງໃດ. ນີ້ເຮົາມາປາກົດຢູ່ໃນຮູບຮ່າງນີ້ຄາວໜຶ່ງ ຫຼັງຈາກນັ້ນປ່ຽນຮູບລັກໃໝ່ ຮູບລັກນີ້ທີ່ປ່ຽນໄປແຕ່ລະຮູບລັກນີ້ຕາມກຳອີກ. ຖ້າມີບຸນມີກຳອັນດີງາມ ເຄີຍໃຫ້ທານຮັກສາສິນໄວ້ ກະໄດ້ກັບມາເກີດເປັນມະນຸດ ເກີດມາດີ ຫຼືໄປເກີດເປັນເທວະດາ ປ່ຽນຮູບລັກເປັນເທວະດາ ເປັນເທວະບຸດ. ຖ້າບໍ່ໄດ້ທຳບຸນທຳກຸສົນຄຸນງາມຄວາມດີໄວ້ ມົວປະໝາດມົວເມົາ ຍຶດຕິດຖືໝັ້ນໃນວັດຖຸຊັບສົມບັດ ຍຶດຕິດຖືໝັ້ນໃນເອົາຕາມໃຈຕາມກິເລດນີ້ ບຸນກຸສົນມັນບໍ່ມີ ບໍ່ມີເກືອປ້ອງກັນ ບໍ່ໄດ້ອົບຮົມຈິດ ປ່ຽນສະພາບໃໝ່ເລີຍວ່າ ໄປສູ່ສະພາບອັນເປັນຕ່ຳ ອັນເປັນທຸກ ມີນະລົກ ເປດ ອະສຸລະກາຍເປັນຕົ້ນເດີ. ຖ້າວ່າພວກເຮົານີ້ໄດ້ປະພຶດທຳ ມີຫິລິໂອດຕັບປະຢູ່ໃນຈິດໃນໃຈ ປະພຶດໃຫ້ທານ ຮັກສາສິນ ກຸສົນກຳມະບົດ ຟັງທຳ ຕອນນັ້ນຈິດໃຈພວກເຮົາເປັນຈັ່ງໃດ? ເປັນເທວະດາ ເປັນເທວະດາ ເປັນເທວະບຸດ. ມີແຕ່ວ່າຮ່າງກາຍຕົວນີ້ເປັນມະນຸດ ແຕ່ວ່າຈິດໃຈເປັນເທວະບຸດເທວະດາ ເປັນອິນເປັນພົມ. ທຸກຢ່າງເປັນຢູ່ຈິດຢູ່ໃຈເຮົານີ້ເດີ. ຄວາມທຸກກໍເກີດຢູ່ໃນໃຈນີ້ ຄວາມສຸກກໍເກີດຢູ່ໃນໃຈນີ້. ຈະເຮັດດີເຮັດຊົ່ວກໍແມ່ນໃຈເປັນເຄື່ອງນຳ ໃຈເປັນຜູ້ນຳພາ. ເພາະສະນັ້ນ ໃຫ້ເຮົານັ້ນຝຶກຈິດຝຶກໃຈໃຫ້ດີໆ ໃຫ້ອົບຮົມຈິດອົບຮົມໃຈໃຫ້ມັນດີໆ. ເມື່ອໃດພວກເຮົາອົບຮົມຈິດອົບຮົມໃຈໃຫ້ມັນດີໆແລ້ວ ທາງກາຍທາງວາຈາມັນກໍຈະດີຕາມເດີ. ມື້ນີ້ພວກເຮົາທຳບຸນທຳກຸສົນອຸທິດຫາ ພໍ່ວົງ ສີວົງສຸເທບ ວົງສຸເທບ ທີ່ລ່ວງລັບຈາກໄປ ນອກຈາກເປັນບຸນແກ່ເພິ່ນແລ້ວ ເປັນບຸນແກ່ພວກເຮົາທັງຫຼາຍ ໂດຍສະເພາະຜູ້ທີ່ໄດ້ເຮັດບຸນ ຄືທ່ານເຈົ້າພາບກັບສັດທາ ເຮົາໄດ້ມີໂອກາດ ພລິກວິກິດໃຫ້ເປັນໂອກາດ ຄືເອົາຄວາມໂສກ ເອົາຄວາມເສົ້າ ທີ່ພວກເຮົາສູນເສຍຄວາມຮັກນີ້ ມາບຳເພັນກຸສົນຄຸນງາມຄວາມດີ ບູຊາລະລຶກເຖິງຜູ້ເພິ່ນມີຄຸນ ຖືວ່າໄດ້ທຳສິ່ງທີ່ເປັນປະໂຫຍດເກື້ອກູນໄວ້ດ້ວຍດີ. ຂໍອະນຸໂມທະນາທານພິສຸດນີ້. ຂໍອາລາທະນາເອົາຄຸນພະລັດຕະນະໄຕ ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ຈົ່ງລວບລວມເປັນເດດເດຊະອານຸພາບ ແລະ ບຸນກຸສົນທັງຫຼາຍ ຈົ່ງລວບລວມເປັນເດດເດຊະອານຸພາບ ອຸທິດເປັນກະລະປະນາ ເຖິງດວງວິນຍານຂອງພໍ່ວົງສຸເທບ ທີ່ລ່ວງລັບຈາກໄປທີ່ປະເທດສະຫະລັດອາເມລິກາ. ຖ້າວິນຍານວິຖີເພິ່ນຮັບຮູ້ ຈົ່ງອະນຸໂມທະນາບຸນນຳຄອບຄົວ ຄືພັນລະຍາ ແລະ ຍາດຕິພີ່ນ້ອງທີ່ໄດ້ບຳເພັນໄວ້ດີແລ້ວ ແລະ ຈົ່ງໄປສູ່ສຳປະລາຍະພົບອັນດີງາມ ມີສຸຄະຕິໂລກສະຫວັນ ແລະ ຂໍໃຫ້ບຸນຈົ່ງຍ້ອນກັບມາຕອບສະໜອງອຸບາສົກອຸບາສິກາເຮົາທຸກທ່ານ ທ່ານເຈົ້າພາບ ຈົ່ງໄດ້ປະສົບພົບແຕ່ຄວາມສຸກຄວາມຈະເລີນ ຄືອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານ ທຳມະສານສົມບັດ ຈະເລີນໃນບຸນໃນທານອັນປະເສີດຍິ່ງໆຂຶ້ນໄປເທີ້ນ. ເອົາ ກຽມມານຍາດຄາລະວະຮັບພອນເນາະ. ກາເຍນະ ວາຈາຍະ ວະ ເຈຕະສະ ວາ ປຸດເທ ກຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ຈະຍັນຕັງ ກາລັນຕະເລ ສາວະລິຕຸງ ວາ ປຸດເທ. ກາເຍນະ ວາຈາຍະ ວະ ເຈຕະສະ ວາ ທຳເມ ກຸກະມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ຈະຍັນຕັງ ກາລັນຕະເລ ສາວະລິຕຸງ ວາ ທຳເມ. ກາເຍນະ ວາຈາຍະ ວະ ເຈຕະສະ ວາ ສັງເຄ ກຸກະມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫາຕຸ ຈະຍັນ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ທິໂຍ ວິວັດຊັນຕຸ ສັບພະໂລໂກ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທັມມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອິມິນະ ປຸນຍະກັມເມນະ ອຸປັດຊະຍາ ຄຸນຸດຕະຣາ ປະກາລາຈະ ມາຕາປິຕາຈະ ຍາຕະກາ ປິຍະມະມັງ ສຸລິໂຍ ຈັນທິມາ ວັນນານາລາປິຈະ ພົມມະມາລາຈະ ອິນທາຈະຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມັດສັດຕາ ເວລິກາປິຈະ ສັບເພ ສັດຕາ ສຸຂີ ໂຫນຕຸ ທຸກຂະປັດຕາຈະ ນິທຸກຂາ ພະຍາປັດຕາ ກະປັດຕາຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ ພຸດທັນຈະ ທຳມັນຈະ ສັງຄັນຈະ ພະພຸງສາສະນັງ ສັກກະຈັງ ອາຣາທະນັງ ກະໂຣ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ. ໂດຍ ໄມ້ມັນເຂົ້າໃສ່ ປົງໄວ້ກ່ອນ ອັນນີ້ປົງໄວ້ກ່ອນ. ອັນນີ້ເດ້ ເຂົາບອກປົງ ແຕ່ເອົາຂອງ ເອົາຂອງມາ ໃສ່ນີ້ ເປີດກະປິດ ປິດໄມ ຟັງດູ ໃສ່ບາດຢາດນ້ຳ ມື້ນີ້ມາຕັກບາດຢາດນ້ຳ ອຸທິດສ່ວນບຸນສ່ວນກຸສົນ ໃຫ້ພໍ່ຕູ້ຄໍ ວົງສຸເທບ ຫຼື ຄຳສີ ວົງສຸເທບ ເດີພໍ່ເດີ ພໍ່ໄດ້ເຮັດກອງບຸນໃຫ້ເຈົ້າ ໃຫ້ເຈົ້າມາຮັບຈັບເອົາ ຖ້າເຈົ້າໄດ້ມາຮັບກອງບຸນແລ້ວ ໃຫ້ເຈົ້າໄປເກີດໄປຢູ່ເທິງສຸກ ຖ້າເທິງສຸກ ຂໍໃຫ້ເຈົ້າໄປເດີພໍ່ເດີ ໃຫ້ເຈົ້າໄປເກີດໄປຢູ່ເທິງສຸກ ບໍ່ໃຫ້ຫ່ວງໃຫ້ໃຍເດີພໍ່ເອີຍ. ບາດໃສ່ນ້ຳ ຕັກບາດຢາດນ້ຳ ອຸທິດສ່ວນບຸນສ່ວນກຸສົນໃຫ້ພໍ່ຕູ້ຄໍ. ໃສ່ໄປສອງຂ້າງເລີຍບໍ່ແປ້ງ? ໃສ່ສອງຂ້າງເລີຍ ໃສ່ໄປສອງຂ້າງເລີຍ. ເຮົາກໍໃສ່ບາດຢາດນ້ຳແລ້ວ ອຸທິດສ່ວນບຸນສ່ວນກຸສົນພໍ່ຕູ້ພໍ່ແລ້ວ ແລ້ວເຮົາກໍມົນຄູບາພະອາຈານເພິ່ນສັນເຂົ້າສັນຫຍັງແລ້ວ ກໍຖືວ່າເປັນອັນເສັດສິ້ນພິທີບຸນແຈກເຂົ້າໃຫ້ພໍ່ຕູ້ພໍ່ປີນີ້. ອັນມື້ນີ້ຖືວ່າເສັດສິ້ນ ແຈກເຂົ້າອຸທິດສ່ວນບຸນໃຫ້ພໍ່ຕູ້ພໍ່ເນາະ. ເອົາ ເຈົ້າໄປເກີດບໍ່ດີເດີພໍ່ເດີ ສົ່ງບຸນສົ່ງຄຸນໃຫ້ລູກໃຫ້ຫຼານນ້ອງໃຫ້ນຸ່ງ. ເດີ ມື້ນີ້ກໍເປັນມື້ສຸດທ້າຍທີ່ສົ່ງພໍ່ຕູ້ພໍ່ຂຶ້ນສະຫວັນຊັ້ນຟ້າ ພໍ່ແມ່ອ້າຍເອື້ອຍນ້ອງເຕັມຢູ່ ມາສົ່ງເພິ່ນຂຶ້ນສະຫວັນຊັ້ນຟ້າ. ບໍ່ມີຜູ້ໃດຖິ້ມ ບໍ່ມີຜູ້ໃດປະໄດ້. ໄກປານໃດກໍມາ ຢູ່ໃສກໍມາ ຍັງວ່າຢູ່ບ່ອນອື່ນ ຢູ່ໃນເມືອງຝົນຕົກບັກແຮງ ຢູ່ນີ້ບໍ່ຕົກ. ໂອ້ ຈະແມ່ນພໍ່ຕູ້ພໍ່ຄ້ຳຝົນໄວ້ຄັກແນ່ ເພິ່ນຢ້ານໝູ່ຄູ່ພໍ່ແມ່ອ້າຍເອື້ອຍນ້ອງມາຫາເພິ່ນບໍ່ໄດ້ ເພິ່ນກໍນັ້ນ. ອັນນີ້ເປັນຕູ້ເຢັນ ເຮົາຊິເອົາໄປຖວາຍວັດເຄື່ອງກອງບຸນເນາະ ຊິເອົາຂຶ້ນໄປ ເຮົາຖວາຍເຄື່ອງກອງບຸນສອງວັດ ວັດປ່າພີລະວົງແດ່ ແລ້ວກະວັດອັນປ່າຍາງສອງວັດ. ໂດຍ ນີ້ເຄື່ອງກອງບຸນ ລົດວັດເລີຍ. ພີ້ເດ້ ອັນພົ້ນບໍ່ນະ. ອັນນີ້ກໍໄດ້ເຮັດຢ່າງສຸດມົກສຸດໃຈແລ້ວ ເຮັດບຸນຫາພໍ່ຕູ້ພໍ່ ຕັ້ງກອງບຸນອຸທິດສ່ວນບຸນສ່ວນກຸສົນ ໃຫ້ເຈົ້າມາຮັບຈັບເອົາເດີພໍ່ເດີ ໃຫ້ເຈົ້າໄປເກີດບໍ່ດີເທິງສຸກ ຖ້າສຸກແລ້ວຂໍໃຫ້ສຸກຍິ່ງຂຶ້ນໄປ ສົ່ງບຸນສົ່ງຄຸນໃຫ້ລູກໃຫ້ຫຼານ ໃຫ້ພີ່ໃຫ້ນ້ອງ ທ່ານທັງຫຼາຍທີ່ໄດ້ມາອຸທິດມາອັນຮ່ວມບຸນນຳເຈົ້າໄດ້ ເຈົ້າສົ່ງບຸນສົ່ງຄຸນໃຫ້ເພິ່ນເດີພໍ່ເດີ. ເຈົ້າໄປເກີດບໍ່ດີເທິງສຸກ. ອັນເດ້ ພໍ່ເພິ່ນກໍມາ ເພິ່ນບໍ່ໄດ້ປະໄດ້ຖິ້ມ ມາທັງມື້ຕາຍ ມື້ແຈກ ມື້ຕັ້ງ ມື້ໃສ່ບາດ ມາເບິດທຸກມື້ເລີຍ. ສາທຸ ບຸນຄູນ ຂອບມົກຂອບໃຈຫຼາຍ ເພິ່ນສ່ຳວ່າເປັນເຈົ້າພາບໃຫຍ່ຢູ່ໃນງານນີ້ເລີຍເພິ່ນນະ. ໂດຍ ຢູ່ດີມີແຮງ ຂອບມົກຂອບໃຈ ບຸນຄູນພໍ່ແມ່. ເດີ ອ້າຍເຄນຄຳກໍໄດ້ມາສົ່ງພໍ່ແຕ່ມື້ຕົ້ນຈົນຈົບ ທັງອ້າຍເຄນຄຳ ທັງພໍ່ຜົວເອີຍເຮເລນ ເພິ່ນມາສົ່ງບຸນສົ່ງຄຸນ. ໂອ້ຍ ສາທຸ ພໍ່ເອີຍ ຢູ່ດີມີແຮງເດີ ເພິ່ນຢູ່ດີມີແຮງ ຫາຍພະຍາດໂລຄາເດີ. ອັນເຮົາກໍໄດ້ມາສົ່ງພໍ່ຕູ້ພໍ່ຂຶ້ນສະຫວັນຊັ້ນຟ້າແລ້ວ ມາຢູ່ວັດປ່າຍາງພີ້ເດີພໍ່ເອີຍ. ວັດປ່າຍາງ ເຈົ້າຢາກຈົ່ມຢາກມາ ຕອນຍັງເປັນຄົນບໍ່ມີໂອກາດຊິໄດ້ມາ ເຈົ້າພັດເມືອພຸ້ນກ່ອນ. ນີ້ເດ້ ວັດ ເພິ່ນຊິມາຢູ່ນີ້ແຫຼະ ວັດປ່າຍາງ ມີແຕ່ປ່າຍາງ ດົງຍາງ ເຫັດປວກ ເຫັດລະໂງກ. ຍາມເຫັດກໍເຫັດອອກຫຼາຍ ຫາຢູ່ຫາກິນເດີພໍ່ເດີ. ນີ້ ວັດປ່າຍາງ ອຸດົມສົມບູນແທ້ໆ. ຂ້ອຍກໍມາປະຕິບັດທຳຢູ່ວັດນີ້ສອງເທື່ອແລ້ວເດ້ ໄດ້ມາປະຕິບັດທຳຈຳສິນຢູ່ວັດນີ້ ບຸນຮອດຍອດເຖິງ. ຄັນຈະມາຢູ່ພີ້ແລ້ວ ຂ້ອຍກໍຊິໝັ່ນໄປໝັ່ນມາແລ້ວ. ອັນນີ້ລູກຈົວລູກເນນກໍ ເຂົ້າຄືບໍ່ຫາມລົງລູກ ເປົາເຂົ້າຫາກໍແມ່ນເດ້. ອັນນີ້ເດ້ ອັນນີ້ແຫຼະວັດປ່າຍາງນະ ປ່າຍາງແທ້ໆແລ້ວນີ້ນະ. ສີ່ເທື່ອນີ້ເດ້ເນາະແມ່ໄຊ ຂະນ້ອຍສີ່ເທື່ອແລ້ວເດ້ ມາປະຕິບັດທຳຫາສອງເທື່ອ. ຮະ ເອົາແມ່ ປະຕິບັດທຳເດີ. ນີ້ເຮົາກໍຊິໄດ້ມາປັກທຸງແຈກໃຫ້ພໍ່ຕູ້ພໍ່ ເພິ່ນຊິມາຢູ່ວັດປ່າຍາງນຳພໍ່ທ່ານຫຼ້າ. ອ້າວ ໃຫ້ໄປເກີດບໍ່ດີເທິງສຸກພໍ່ເອີຍ ມີແຕ່ຮົ່ມໄມ້ຮົ່ມຕອກ. ຖືວ່າມື້ນີ້ຂ້ອຍກໍໄດ້ເຮັດນຳເຈົ້າສຸດທຸກສິ່ງທຸກຢ່າງ ບໍ່ໄດ້ມີແນວຂ້ອງແນວຄາ. ຖືວ່າເຈົ້າຊິບໍ່ໄດ້ມາເສຍຢູ່ພີ້ນຳຂ້ອຍ ຂ້ອຍກໍໄດ້ເຮັດບຸນອຸທິດສ່ວນບຸນສ່ວນກຸສົນໃຫ້ເຈົ້າສຸດເດີພໍ່ເດີ. ຂ້ອຍກໍວ່າຂ້ອຍເຮັດຄັກ ຂ້ອຍກໍວ່າຂ້ອຍເຮັດສຸດແຫຼະ ຂ້ອຍກໍໄດ້ເກີດຊາດໜ້າສັນໃດໃຫ້ຖືອາຍຸມາຫຼາຍໆພໍ່ເອີຍ. ອັນນີ້ກຳລັງມັດທຸງແຈກທາງນະ. ເອົາ ມາແມ່ ໄອ້ຈົວ ຍ້ອນເດີ ມາ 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 ສົ່ງບຸນສົ່ງຄຸນ ຂຶ້ນສະຫວັນຊັ້ນຟ້າເດີພໍ່ເດີ. ອ້າວ ພີ່ນ້ອງບໍ່ໄດ້ຖິ້ມໄດ້ປະໄດ້ ສົ່ງບຸນສົ່ງຄຸນໃຫ້ລູກໃຫ້ຫຼານໄດ້ ໃຫ້ສ້າງລູກປົກຂຶ້ນ. ໂດຍ ຈັບໄປຫົດ ໂດຍ ແມ່ນໆ ເອີ ຫົດໄລ່ໆຂຶ້ນ ອັນເດີ ອັນເດີ ຫົດໄລ່ຂຶ້ນເດີ ເດີ ພໍ່ເອີຍ ໄປເກີດບໍ່ດີເທິງສຸກເດີ ເກີດຊັ້ນອາດຊັ້ນໃດ ຖືອາຍຸມາຫຼາຍໆ ຖືອາຍຸມາຫຼາຍໆ ເກີດດີເທິງສຸກໄດ້. ເອົາໄປ ເກີດບໍ່ດີເທິງສຸກພຸ້ນ. ຈັບ ອັນນີ້ຈັບ ເອີ ຫຼົບ ຫຼົບ ເອົາໄປ ຂຶ້ນສະຫວັນຊັ້ນຟ້າພຸ້ນ. ລູກຈົວຫຼາຍແທ້ໆ ມາສຸດມາສວຍ ມາສົ່ງເຈົ້າຂຶ້ນສະຫວັນຊັ້ນຟ້າເດີພໍ່ເດີ. ໃຫ້ເຈົ້າໄປເກີດບໍ່ດີເທິງສຸກ ບໍ່ໃຫ້ຫ່ວງໃຫ້ໃຍ ຜູ້ໄປກໍມີສຸກ ຜູ້ຢູ່ກໍມີສຸກ. ແລ້ວທົ່ວບ່ອນດີ ບັດນີ້ແຈກເຂົ້າຫາເພິ່ນ. ອັນກໍເປັນງານແຈກເຂົ້າພໍ່ຕູ້ພໍ່ເນາະ ໃສ່ບາດຢາດນ້ຳຢູ່ເຮືອນແລ້ວ ແລ້ວກໍມາພັງທຸງແຈກຢູ່ວັດປ່າຍາງ ແລ້ວລຽບຮ້ອຍເບິດ. ອຸທິດສ່ວນບຸນສ່ວນກຸສົນໃຫ້ແລ້ວ ໃຫ້ມາຮັບຈັບເອົາເດີພໍ່ເດີ ໄປເກີດດີເທິງສຸກເຈົ້າກໍໄດ້. ໃຫ້ພັງທຸງແຈກເພິ່ນ ວັດປ່າຍາງ. ມັນບວມ ເດ້ ເຮັດຢ່າງສຸດມົກສຸດໃຈແລ້ວ ເຮົາກໍວ່າເຮົາເຮັດຄັກແລ້ວ ມີຫຍັງບໍ່ຈົບບໍ່ງາມ ກະຕົກຂາດບົກຜ່ອງ ກໍຂໍໂທດຂໍອະໄພ. ເຮົາກໍຄິດວ່າເຮົາເຮັດໄດ້ຄັກ ສົມບູນແບບຮ້ອຍແລ້ວ ເຮົາກໍວ່າ. ໄຕ້ທຽນ ຂອງແມ່ຜູ້ໜຶ່ງ ໄຕ້ທຽນຜູ້ໜຶ່ງ. ກະໄຟບໍ່ມີສ່ຳໃດບາດນີ້. ຢາດລົງນີ້ບໍ່? ໂດຍ ເອົາເດີ ພໍ່ຕູ້ພໍ່ວົງສຸເທບ ພໍ່ຕູ້ຄຳສິງວົງສຸເທບເອີຍ ໃຫ້ເຈົ້າຮັບເອົາຈັບເອົາເດີ ຂ້ອຍໄດ້ໃສ່ບຸນຕັກບາດເຈົ້າ ປັກທຸງແຈກໃຫ້ເຈົ້າໃຫ້ຮອດໃຫ້ເຖິງ ປັກທຸງແຈກໃຫ້ເຈົ້າໃຫ້ຮອດໃຫ້ເຖິງ ມາຮັບຈັບເອົາເດີ ຂໍໃຫ້ພະຍາດໄພສິງເຈົ້າ ກໍເຮັດໃຫ້ເຈົ້າ ໃຫ້ຂ້ອຍໂຊກສຸຂະພາບເດີ ໃຫ້ໄດ້ຮູ້ດີ. ສົ່ງບຸນສົ່ງຄຸນໃຫ້ລູກໃຫ້ຫຼານເດີ ເຮັດໃຫ້ເບິດທຸກຜູ້ທຸກຄົນ. ບໍ່ຕ້ອງຫ່ວງຫຍັງ. ອ້າວ ເຮັດມາໃຕ້ກໍໄດ້ເນາະ.